ທ່ານ ກີ ຊົງລະຫວ່າງ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງຄຳເກີດ ໄດ້ສະຫຼຸບຕີລາຄາສະພາບໄພພິບັດທຳມະຊາດທີ່ເກີດຂຶ້ນ, ພ້ອມທັງເປີດເຜີຍຂໍ້ຄົງຄ້າງທີ່ຕ້ອງໄດ້ຮີບຮ້ອນແກ້ໄຂ ແລະ ກຳນົດທິດທາງແຜນການເຄື່ອນໄຫວໃນຕໍ່ໜ້າ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຟື້ນຟູຊີວິດການເປັນຢູ່ຂອງປະຊາຊົນ ຕໍ່ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກແຂວງບໍລິຄຳໄຊຄັ້ງທີ 5 ສະໄໝທີ 8 ໃຫ້ຮູ້ວ່າ ໃນຕົ້ນເດືອນກໍລະກົດ 2026 ຜ່ານມາ ໄດ້ເກີດມີຝົນຕົກໜັກຢ່າງຕໍ່ເນື່ອງ, ກໍ່ໃຫ້ເກີດຜົນກະທົບຢ່າງໜັກໜ່ວງຕໍ່ຊີວິດ, ຊັບສິນ ແລະ ພື້ນຖານໂຄງລ່າງພາຍໃນເມືອງ. ໃນນັ້ນມີຜູ້ເສຍຊີວິດສາມຄົນຢູ່ບ້ານທ່າບັກ ຍ້ອນດິນເຈື່ອນທັບເຮືອນ ແລະ ສູນຫາຍໜຶ່ງຄົນຢູ່ບ້ານໂພນສະອາດ ຍ້ອນອອກໄປຫາກິນ. ດ້ານຊັບສິນ ແລະ ເນື້ອທີ່ທຳການຜະລິດໄດ້ຮັບຄວາມເສຍຫາຍເປັນຈຳນວນຫຼາຍ, ເປັນຕົ້ນເນື້ອທີ່ການກະເສດ, ເນື້ອທີ່ນາ 211 ເຮັກຕາ, ສວນມັນຕົ້ນ 30 ເຮັກຕາ, ສວນຢາງພາລາ 1 ເຮັກຕາ, ຊົນລະປະທານຝາຍລາດສອງແຫ່ງ ແລະ ໜອງປາ 14 ໜອງ, ສິ່ງປຸກສ້າງ, ເຮືອນປະຊາຊົນສີ່ຫຼັງ, ວັດໜຶ່ງແຫ່ງ, ວິດຖ່າຍ 28 ຫຼັງ, ນ້ຳສ້າງສອງບໍ່ ແລະ ນ້ຳລິນໜຶ່ງແຫ່ງ. ສ່ວນມູນຄ່າຄວາມເສຍຫາຍແມ່ນຢູ່ໃນຂັ້ນຕອນການປະເມີນ. ເສັ້ນທາງຄົມມະນາຄົມ ເກີດດິນເຈື່ອນຖົມ, ໄມ້ລົ້ມທັບທາງ ແລະ ນ້ຳເຊາະເສັ້ນທາງຕ່າງໆພາຍໃນເມືອງຈຳນວນ 13 ເສັ້ນ, ລວມມູນຄ່າເສຍຫາຍ 7 ຕື້ກວ່າກີບ. ການຊ່ວຍເຫຼືອເບື້ອງຕົ້ນ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ພາກສ່ວນຕ່າງໆ ໄດ້ນຳເອົາເຄື່ອງນຸ່ງຫົ່ມ, ເຂົ້າສານ, ອາຫານແຫ້ງ, ເຄື່ອງໃຊ້ຄົວເຮືອນ ແລະ ເງິນສົດ ລວມມູນຄ່າ 12 ລ້ານ 4 ແສນກີບ ໄປມອບໃຫ້ກັບຄອບຄົວຜູ້ເສຍຊີວິດ, ພ້ອມທັງປະສານສົມທົບກັບກຳລັງ ປກສ, ປກສ ແລະ ອົງການປົກຄອງຕາແສງ ເຂົ້າຊ່ວຍຂົນເຄື່ອງທີ່ຈຳເປັນ ແລະ ເຄື່ອງໃຊ້ຕ່າງໆຂອງປະຊາຊົນຜູ້ຖືກຜົນກະທົບໄປໄວ້ບ່ອນທີ່ປອດໄພ. ຄຽງຄູ່ກັບການຕອບໂຕ້ໄພພິບັດ, ບັນຫາຂໍ້ຄົງຄ້າງທີ່ເກີດຂຶ້ນພາຍໃນສັງຄົມທີ່ຕ້ອງໄດ້ສຸມໃສ່ແກ້ໄຂຢ່າງເຂັ້ມງວດດັ່ງນີ້: ບັນຫາຢາເສບຕິດ, ການຕັ້ງສະໜາມ, ການບຸກລຸກທຳລາຍຖາງ ແລະ ຈູດປ່າ, ການຂຸດຄົ້ນເຄື່ອງປ່າຂອງດົງ, ທັງການລ່າສັດຫາປາແບບດັບສູນ, ບັນຫາການສວຍໃຊ້ສາສະໜາ, ເຄື່ອນໄຫວຂັດກັບລະບຽບກົດໝາຍ, ການລັກລອບຂຸດຄົ້ນແຮ່ທາດຄຳເຖື່ອນ, ຂໍ້ຂັດແຍ່ງກ່ຽວກັບທີ່ດິນ, ບັນຫາຂີ້ລັກງັດແງະ ແລະ ອຸບັດຕິເຫດຕາມທ້ອງຖະໜົນ. ເພື່ອປະຕິບັດງານໃຫ້ມີປະສິດທິພາບ ແລະ ແກ້ໄຂບັນຫາຢ່າງກົງຈຸດ, ເມືອງຄຳເກີດໄດ້ກຳນົດຫ້າທິດທາງແຜນການຈຸດສຸມດັ່ງນີ້: ແກ້ໄຂປາກົດການຫຍໍ້ທໍ້, ຕັ້ງໜ້າສືບຕໍ່ແກ້ໄຂບັນຫາປາກົດການຫຍໍ້ທໍ້ ແລະ ຂໍ້ຄົງຄ້າງຕ່າງໆໃຫ້ຫຼຸດໜ້ອຍຖອຍລົງ, ເປັນຕົ້ນແມ່ນບັນຫາຢາເສບຕິດ, ໂດຍຈັດຕັ້ງປະຕິບັດວາລະແຫ່ງຊາດຢ່າງແຂງແຮງ. ສະກັດກັ້ນຄວາມບໍ່ສະຫງົບ, ສະກັດກັ້ນ ແລະ ຕ້ານສະພາບປາກົດການຫຍໍ້ທໍ້ຕ່າງໆໃຫ້ທັນກັບສະພາບການ, ຕິດຕາມເຝົ້າລະວັງໄພພິບັດຕ່າງໆທີ່ອາດຈະເກີດຂຶ້ນຈາກທຳມະຊາດຢ່າງໃກ້ຊິດໃນໄລຍະລະດູຝົນ, ຟື້ນຟູເສັ້ນທາງ, ຕິດຕາມກວດກາກໍ່ສ້າງ ແລະ ສ້ອມແປງເສັ້ນທາງຕ່າງໆພາຍໃນເມືອງ ເພື່ອແກ້ໄຂການສັນຈອນໃຫ້ທັນກັບສະພາບການ. ເພີ່ມທະວີການສຶກສາອົບຮົມ, ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ, ນຳເອົາແນວທາງແຜນນະໂຍບາຍຂອງພັກລັດ ລົງຈັດຕັ້ງເຜີຍແຜ່ໃຫ້ແກ່ພະນັກງານສະມາຊິກພັກ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າຢ່າງທົ່ວເຖິງ, ຕໍ່ເນື່ອງ, ເພື່ອຍົກສູງຄວາມເປັນເອກະພາບຕໍ່ການນຳພາຂອງພັກໃຫ້ເຂັ້ມແຂງໜັກແໜ້ນ.